ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ, ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າເນາະ. ມື້ນີ້ບ່າວຕູນກໍຢູ່ທີ່ສວນຂອງແມ່ຂອງບ່າວຕູນເອງພີ່ນ້ອງເນາະ, ສວນນ້ອຍໆນີ້ ເພິ່ນເກັບຜູ້ດຽວກໍບໍ່ຮູ້ແລ້ວຈັກເທື່ອ ເພາະວ່າກາເຟນີ້ກໍ ມັນບໍ່ແມ່ນຊິໄດ້ເກັບບາດດຽວເລີຍພີ່ນ້ອງເອີຍ, ຕ້ອງໄດ້ເກັບເປັນງວດເປັນງວດ. ຄືສົມມຸດຈັ່ງຊີ້ນີ້ ຄືຈັ່ງຊີ້ນີ້ ໂຕນີ້ມັນສຸກ ເຂົາກໍໄດ້ເກັບເອົາໂຕສຸກ, ໂຕມັນດິບ ຍັງດິບຈັ່ງຊີ້ກໍຈົ່ງໄວ້. ກໍຕ້ອງໄດ້ເກັບຫຼາຍງວດຫຼາຍເທື່ອພີ່ນ້ອງເອີຍເນາະ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ, ກະພໍດີບ່າວຕູນກຳລັງຊິໄປຫານ້ອງກະເດີຍພີ່ນ້ອງເນາະ, ນ້ອງກະເດີຍໄປສືບຕໍ່ຫ້ອງນ້ຳພີ່ນ້ອງເອີຍ, ຊິໄດ້ໄປກໍ່ຫ້ອງນ້ຳ ເພາະວ່າບ່າວນົງເພິ່ນກະຟ້າວຄືກັນພີ່ນ້ອງເອີຍ. ເພິ່ນຟ້າວກາເຟນີ້ແຫຼະ, ກາເຟເພິ່ນນີ້ ໂອ້ ຢູ່ປ່າພຸ້ນພີ່ນ້ອງເອີຍ. ມີແຕ່ຄົນລັກພີ່ນ້ອງເອີຍ, ກາເຟເພິ່ນ ເພິ່ນວ່າມີແຕ່ຄົນລັກ, ໂຕໃດກົກໃດມີໝາກແດ່ ດົກແດ່, ເພິ່ນເອົາມີດຕັດເລີຍ ຕັດເອົາເລີຍ. ໂອ້ ເນາະ ເປັນຕາໂຕນ. ບ່າວຕູນນີ້ແຄ່ແນ່ຢູ່ໃກ້ບ້ານຈັ່ງຊີ້ ກະຜູ້ໃຫຍ່ບໍ່ໄດ້ລັກ ມີແຕ່ເດັກນ້ອຍ, ເດັກນ້ອຍເພິ່ນເລາະ ເພິ່ນເອີ້ນວ່າເລາະເກັບໂຕມັນຫຼົ່ນ. ແລ້ວກະຕອນບໍ່ມີ ຄືເອີ້ນວ່າບໍ່ມີເຈົ້າຂອງ ບໍ່ມີແມ່ບໍ່ໄດ້ເຂົ້າມາ ໃຜຊິຮູ້ເນາະ ເດັກນ້ອຍເນາະ, ບາງເທື່ອມັນກະຈັບເລີຍ ເທື່ອລະເມັດສອງເມັດ ຫຼືວ່າເທື່ອລະໝາກສອງໝາກຈັ່ງຊີ້. ໂອເຄ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ, ກະມີແຕ່ວ່າຊິໄປເບິ່ງແມ່ເພິ່ນເກັບຢູ່ບ່ອນໃດ. ກະຢາກໃຫ້ແມ່ເພິ່ນໄປເກັບຢູ່ພຸ້ນແຫຼະ ຢູ່ບ່ອນທີ່ບ່າວຕູນຊິຖົມດິນພີ່ນ້ອງເນາະ. ບ່າວຕູນກະຊິໄປຖ່າຍອີກຄັ້ງໜຶ່ງ ແລ້ວກະຊິບອກແມ່ເພິ່ນເກັບຢູ່ຫັ້ນ. ກະກົກບໍ່ໄດ້ຫຼາຍປານໃດພີ່ນ້ອງເອີຍ, ກົກກະປະມານສອງສາມກົກ ມັນຂີ້ລ້າຍ ແບບບໍ່ຢາກງາມປານໃດ ກົກກາເຟ. ກໍເລີຍໃຫ້ແມ່ໄປເກັບຢູ່ບ່ອນນັ້ນກ່ອນ ເພາະວ່າຊ່ວງນີ້ຍັງເຫັນລົດ ຊ່ວງນີ້ນີ້ຍັງເຫັນລົດຂົນດິນ ເພາະວ່າເພິ່ນເຮັດທາງ. ຖ້າຜູ້ໃດໄດ້ເບິ່ງຄລິບຂອງທີມງານເຮົາຊ່ວງນັ້ນນັ້ນ ຊ່ວງບ່າວຕຽງເພິ່ນລົງມາ ມັນມີລົດເຮັດທາງຢູ່ເທິງຫັ້ນ ເຮົາກໍເອົານຳລົດທີມງານນັ້ນລະ ຫາເພິ່ນມາຖົມໃຫ້ ແຕ່ວ່າບໍ່ຮູ້ວ່າເພິ່ນຊິເອົາຄັນໜຶ່ງເທົ່າໃດ. ແຕ່ບ່າວຕູນຮູ້ຂ່າວໆມາ ຖ້າມື້ວານນີ້ຄົນທີ່ຖົມຢູ່ລຸ່ມຫັ້ນ ເພິ່ນວ່າ 700,000 ລວມກັບເພິ່ນເກດໃຫ້ເລີຍ. ຫຼັງຈາກເພິ່ນຖົມແລ້ວ ເພິ່ນກະປັບໃຫ້ເລີຍພີ່ນ້ອງເອີຍ 700,000 ຄັນໜຶ່ງ 700,000. ແຕ່ບໍ່ຮູ້ວ່າຂອງບ່າວຕູນນີ້ ຄັນຖົມນີ້ມັນຊິຖືກຈັກຄັນ ຊິຖົມພຽງດິນເຮືອນເລີຍບໍ່ ຫຼືວ່າຊິຖົມກັບເດີ່ນເລີຍ ກະລໍຖ້າເບິ່ງນຳກັນພີ່ນ້ອງເນາະ. ກະແລ້ວແຕ່ ຖ້າມີງົບພີ່ນ້ອງເນາະ ຖ້າມີງົບກໍຊິໄດ້ຖົມກວ້າງໆແດ່ຈັກໜ່ອຍ ເພື່ອໄວ້ ເອີ້ນວ່າເຮັດຕູບເຮັດຫຍັງ ບ່ອນນັ່ງຫຼິ້ນນັ່ງຫຍັງຫັ້ນນະ. ໄປພີ່ນ້ອງເອີຍ ແມ່ມັນໄປແລ້ວທາງພຸ້ນ. ກາເຟກໍປານນີ້ພີ່ນ້ອງເອີຍ ຊິວ່າງາມກໍບໍ່ໄດ້ງາມ ແຕ່ວ່າກໍຫາຊິຖິ້ມກໍເສຍດາຍ. ພຸ້ນ ຢູ່ລຸ່ມພຸ້ນ. ແມ່ຖາມວ່າຢູ່ໃສ? ແຕ່ກີ້ນີ້ຢູ່ບ່ອນນີ້ແຫຼະ ບ່ອນທີ່ຫາກິນ ກົກກາເຟຢູ່ນີ້ງາມແຕ່ກີ້ ແຕ່ດຽວນີ້ເຖົ້າເບິດແລ້ວນີ້. ແຕ່ກີ້ຢູ່ບ່ອນນີ້ ບ່ອນທີ່ເຮົາໄດ້ຈຸນເຈືອ ເຮົາໄດ້ເພິ່ງພາອາໄສ ແມ່ນບ່ອນກົກນີ້ ພໍໄດ້ຊື້ເຂົ້າຊື້ນ້ຳ ພໍໄດ້ຊື້ ສະໄໝຮຽນແຕ່ກີ້ກໍພໍໄດ້ໃຊ້ເງິນ ຊື້ເງິນ ຊື້ເຂົ້າກໍເຂົ້າກິນ ສະໄໝຮ່ຳສະໄໝຮຽນແຕ່ກີ້. ບໍ່ໜາ ທີ່ຈິງບ່າວຕູນກໍມັກຢູ່ນີ້ພີ່ນ້ອງເອີຍ ແຕ່ວ່າໃກ້ຫຼັກໄຟແດ່ ແລ້ວກໍບ່າວນົງວ່າທາງສາມແພ່ງນີ້ມັນບໍ່ງາມ ເພິ່ນວ່າບໍ່ຕ້ອງເອົາເດີນ້ອງ ເພິ່ນວ່າ ທາງສາມແຍກ ເພິ່ນວ່າ ຄັນຊິເອົາກະ ມັນດອກນີ້ນະ ບ່ອນກົກບໍ່ຫຼາຍນີ້ນະ ບ່ອນນີ້. ເຂດນີ້ໄປພຸ້ນ. ໃຫ້ແມ່ເກັບຢູ່ບ່ອນນີ້ກ່ອນພີ່ນ້ອງເອີຍ. ຄັນຫູດເລີຍກໍໄດ້. ຊິໄດ້ຫຍັງ ເພາະວ່າຈັ່ງໃດກໍຊິເອົາດິນມາຖົມ. ບໍ່ແມ່ນຊິຖົມລ້າໆເດ້ ຖົມແລ້ວກໍເກດເລີຍ ປັບເລີຍໜ້າດິນ. ນີ້ແມ່ເກັບພີ່ນ້ອງ ບໍ່ຕູນບໍ່ທັນ ບໍ່ທວງບໍ່ທັນ ຊິເກັບຊ່ອຍເພິ່ນພີ່ນ້ອງເອີຍ. ກະຖາມວ່າລູກເພິ່ນມີຈັກຄົນ ກະມີຢູ່ ມີຫຼາຍຢູ່ ແຕ່ວ່າສູ່ຄົນສູ່ໄປເຮັດວຽກເຮັດງານຫັ້ນນະ ຂອງໃຜຂອງລາວ. ຄືອ້າຍສອງຄົນກະໄປເຮັດວຽກຂອງໃຜຂອງລາວ. ພໍດີນ້ອງຊາຍກໍໄປເກັບຊ່ອຍອ້າຍ ແປວ່າຂອງອ້າຍຢູ່ໄກແດ່ ບໍ່ແມ່ນວ່າຫຼາຍດອກພີ່ນ້ອງເອີຍ ບໍ່ແມ່ນວ່າຫຼາຍ ແຕ່ຢູ່ໄກ ຢ້ານຄົນອື່ນເຂົາຊິລັກ. ອັນນີ້ຢູ່ໃກ້ໆ ອັນນີ້ກໍໃຫ້ແມ່ເກັບຜູ້ດຽວ ກໍປະມານນີ້ແຫຼະ ມັນສຸກແຮງ. ນ້ອງບອງກໍຖາມຢູ່ມື້ວານນີ້ວ່າ ກາເຟອ້າຍສຸກແລ້ວບໍ່ ເພິ່ນວ່າ. ກໍສຸກ ແຕ່ວ່າເພິ່ນວ່າຊິມາເກັບ ແຕ່ວ່າບ່າວຕູນບໍ່ໃຫ້ເພິ່ນມາ ເພາະວ່າຫຍັງ ເພາະວ່າເພິ່ນກໍມີວຽກຄືກັນນະ ໃຫ້ເພິ່ນໄປເກັບ ເພິ່ນໄປເຮັດວຽກຂອງເພິ່ນ. ນີ້ ຢູ່ບ່ອນນີ້ແຫຼະພີ່ນ້ອງເອີຍເນາະ ດິນທີ່ບ່າວຕູນຊິຖົມ ນີ້ ບ່ອນທີ່ພໍດີເລີຍ ບ່ອນທີ່ມີກົກກາເຟບໍ່ຫຼາຍ ຊິຖົມກໍຕັ້ງແຕ່ພຸ້ນແຫຼະ ຕັ້ງແຕ່ໜ້າທາງມາຮອດພີ້ເລີຍ ນີ້ຮອດຊຸມຂີ້ຫີນນີ້ແຫຼະ ນີ້ ຮອດນີ້. ທາງຫຼັງນີ້ກໍໄວ້ເຮັດສວນຫຼັງບ້ານ ທາງຫຼັງ. ຫີນອັນນີ້ກໍເປັນຫີນລົດ ເອີ້ນວ່າລົດ ພວກລົດແທັກຕອກແທັກເຕີນັ້ນແຫຼະ ຂົນມາໄວ້ບ່ອນນີ້ ເພາະວ່າແຕ່ກີ້ນີ້ເປັນບ້ານ ໝູ່ບ້ານຈັດສັນ ບ້ານເຮົານີ້ ເພິ່ນກໍປັບໜ້າດິນຄືກັນ ເພິ່ນກໍປັບໜ້າດິນ ບ່ອນໃດທີ່ມີຫີນຫຼາຍ ເພິ່ນກໍເອົາອອກ ເອົາອອກແລ້ວກໍເອົາມາໄວ້ບົນເຂດນີ້. ແຕ່ບ່າວຕູນຮູ້ສຶກວ່າ ຄັນຢູ່ນີ້ນະ ເພາະວ່າໃກ້ໆ ປ່າຊ້າພີ່ນ້ອງເອີຍ ປ່າຊ້າແມ່ນຢູ່ເທິງຫັ້ນພຸ້ນ ແຖວມີກົກໄມ້ ປ່າຊ້າ ປ່າຊ້າບ້ານອ່າງ ປ່າຊ້າບ້ານໜອງບອງຫັ້ນແຫຼະພີ່ນ້ອງເອີຍ. ດຽວນ້ອງເພິ່ນຊິມາຢູ່ນີ້ ແລ້ວກໍປ່າຊ້າບ້ານນ້ອງເພິ່ນເອງ. ບ່າວຕູນກໍຖາມຢູ່ນ້ອງບອງວ່າ ເປັນຈັ່ງໃດ ເຮັດເຮືອນຢູ່ນີ້ນີ້ໂອເຄບໍ່? ນ້ອງບອງເພິ່ນວ່າກໍໂອເຄ ເພິ່ນວ່າກໍແລ້ວແຕ່ ຢູ່ໃສກໍໄດ້ ເພິ່ນວ່າ ຢູ່ໃສກໍໄດ້ ຄົນຂີ້ຢ້ານ ຢູ່ໃສກໍໄດ້ເນາະ. ເຮົາກໍບໍ່ຢາກໄກ ຄືບໍ່ຢາກໄກອ້າຍເອື້ອຍນ້ອງພີ່ນ້ອງເອີຍ. ບ່າວຕູນຢູ່ນີ້ ໄປໄດ້ອ້າຍຂອງບ່າວຕູນນັ້ນຢູ່ເທິງ ກໍຕິດກັນນັ້ນແຫຼະ ອ້າຍຜູ້ໜຶ່ງອີກ. ແລ້ວກະນ້ອງບອງເພິ່ນບໍ່ຢູ່ພີ່ນ້ອງເອີຍ ຖ້າເພິ່ນຢູ່ ບ່າວຕູນກໍມີ ເອີ້ນວ່າມີຫຍັງຊິແຈ້ງນ້ອງເພິ່ນ ເພາະວ່າບ່າວຕູນກັບນ້ອງບອງໄດ້ຮັບຂ່າວດີພີ່ນ້ອງເອີຍ. ແຕ່ວ່າກໍໄດ້ເວົ້າຫຼັງໄມແລ້ວກັບນ້ອງເພິ່ນພີ່ນ້ອງເນາະ ກະບ່າວຕູນຊິໄດ້ແຈ້ງຢູ່ບ່ອນນີ້ເລີຍພີ່ນ້ອງເອີຍ ຈະໄດ້ຊີ້ແຈງຄ່າວໆຢູ່ບ່ອນນີ້ເລີຍພີ່ນ້ອງ. ສຳລັບນ້ອງບອງກັບບ່າວຕູນນີ້ໄດ້ຮັບຂ່າວດີກໍຄື ເອີ້ນວ່າມີຜູ້ໃຫຍ່ຍື່ນເຂົ້າມາຊ່ວຍເຫຼືອສອງທ່ານເນາະ ລວມເປັນສາມພີ່ນ້ອງເອີຍ. ອີກທ່ານໜຶ່ງກໍຄືເປັນ ເອີ້ນວ່າພໍ່ກັບແມ່ ພໍ່ກັບແມ່ກໍຄືສອງຄົນ ເປັນນຳກັນເລີຍ. ແລ້ວກໍອີກທ່ານໜຶ່ງກໍຄືຜູ້ຊາຍເປັນພໍ່ຄືກັນ ບ່າວຕູນກໍເອີ້ນພໍ່ ເພິ່ນໂອນມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະຊິບໍ່ບອກຈຳນວນວ່າເທົ່າໃດຕອນນີ້ເນາະ ມີແຕ່ວ່າຊິ ບາດໃດຢູ່ນຳກັນກັບນ້ອງບອງ ຊິໄດ້ບອກພ້ອມດຽວກັນເລີຍພີ່ນ້ອງວ່າມັນເທົ່າໃດພີ່ນ້ອງ. ແຕ່ກະຢ່າງທີ່ບ່າວຕູນເວົ້າວ່າບ່າວຕູນຊິແຈ້ງເທື່ອລະຄລິບ ເທື່ອລະຄລິບ ຕົວຢ່າງວ່າ ເງິນຈຳນວນນີ້ບ່າວຕູນໄດ້ເທົ່າໃດ ແລະ ບ່າວຕູນຊິແຈ້ງວ່າເທົ່ານີ້ເທົ່ານັ້ນ. ແຕ່ວ່າຕອນນີ້ນີ້ບ່າວຕູນໄດ້ຮັບແລ້ວ ເງິນກໍຄືໄດ້ສອງທາງແລ້ວພີ່ນ້ອງເນາະ. ກໍຄືສອງຄົນວ່າຊັ້ນຊະ ໄດ້ມາຊ່ອຍ ສາມ ໂອ້ ສັບສົນເນາະ ເວົ້າສັບສົນເນາະ. ກໍຄືຊິວ່າງ່າຍໆກໍສອງຊະ ອັນໜຶ່ງກໍຄືສອງຜົວເມຍ ອັນໜຶ່ງກໍຄືຄົນດຽວ ເພິ່ນມາຊ່ອຍເຫຼືອ ເພິ່ນອີ່ຕົນສົງສານ ເພິ່ນເມດຕາສົງສານພວກລູກ ບໍ່ວ່າແຕ່ນ້ອງບອງ ແລ້ວກະບ່າວຕູນ. ດ້ວຍຄວາມວ່າຕອນນັ້ນນີ້ບ່າວຕູນວ່າບ່າວຕູນພ້ອມແລ້ວ ຢາກຈະມີຄອບຄົວ ດ້ວຍຄວາມວ່າອາຍຸເຮົາສ່ຳນີ້ ພໍ່ແມ່ພີ່ນ້ອງເນາະ ຖ້າຜູ້ໃດເຂົ້າໃຈນະ ຄວາມໝາຍຂອງບ່າວຕູນກໍຄື ດ້ວຍຄວາມວ່າ ໂອ້ ເຫຼື້ອມ ຊິໄດ້ເວົ້າຢູ່ບໍ່ນີ້ແຫຼະ. ຖ້າຜູ້ໃດເຂົ້າໃຈຄວາມໝາຍຂອງບ່າວຕູນກໍຄື ຕອນນັ້ນຫັ້ນ ຄືອາຍຸເຮົາສ່ຳນີ້ແລ້ວນະ ຖາມວ່າພ້ອມແລ້ວບໍ່ທີ່ຈະສ້າງຄອບຄົວ? ຄືເຮົາພ້ອມແລ້ວ ເພາະວ່າອາຍຸເຮົາຫຼາຍແລ້ວ ກໍແບບຢາກສ້າງແລ້ວຫັ້ນນະ ອາຍຸເຮົາຫຼາຍແລ້ວ ແຕ່ວ່າມັນຕິດທີ່ເງື່ອນໄຂ ເຮົາບໍ່ພຽງພໍ ເຮົາບໍ່ມີ ບໍ່ວ່າທາງດ້ານເງິນຄຳ ທາງດ້ານທີ່ຮອງຮັບ ກໍຄືເຮືອນຊານວ່າຊັ້ນຊະ ຊິວ່າງ່າຍໆ ເພາະວ່າຢູ່ເຮືອນບ່າວຕູນກໍຄົນຢາກຫຼາຍແດ່ນະ ຄັນເອົານ້ອງມາກໍແຮ່ງຊິຫຼາຍຕື່ມ ມັນຊິບໍ່ເໝາະ ມັນຊິບໍ່ເໝາະກັບການທີ່ໃຫ້ນ້ອງເພິ່ນມາຢູ່ນະ ຄົນມັນຫຼາຍອີ່ຫຼີ. ຖາມວ່າບ່າວຕູນຢູ່ໄດ້ບໍ່? ບ່າວຕູນຢູ່ໄດ້ ເພາະວ່າບ່າວຕູນຢູ່ຕັ້ງແຕ່ນ້ອຍຈົນໃຫຍ່ ເຄີຍຢູ່ຄົນຫຼາຍນີ້ ແຕ່ກີ້ນີ້ ແຕ່ກີ້ສະໄໝຢູ່ພຸ້ນ ໂອ້ ສະໄໝຢູ່ດອຍ ແຕ່ກີ້ເຮືອນຫຼັງບັກໃຫຍ່ ຢູ່ນຳກັນປະມານ 11 ຄອບຄົວ ພີ່ນ້ອງເອີຍ. ສະໄໝລຸ້ນພໍ່ເຮົາ ສະໄໝລຸ້ນພໍ່ລຸ້ນແມ່ເຮົາ ເຂົາເຈົ້າຢູ່ 11 ຄອບຄົວ ຕະກູນດຽວເລີຍ ຢູ່ຫັ້ນ ຢູ່ນຳກັນເລີຍ. ເຮືອນຊານສະໄໝແຕ່ກີ້ ເຮືອນຫຼັງບັກໃຫຍ່ ແລ້ວກໍຢູ່ນຳກັນ 11 ຄອບຄົວ. ໂອ້ຍເນາະ ເວົ້າເລື່ອງຄວາມສັບສົນວຸ່ນວາຍກໍຢູ່ຫັ້ນແຫຼະ. ເວົ້າເລື່ອງແບບວ່າເດັກນ້ອຍກໍຫຼາຍ ຊຸມເຮົານີ້ແຫຼະເປັນເດັກນ້ອຍ ບ່າວຕູນນີ້ແຫຼະເປັນເດັກນ້ອຍຢູ່ຫັ້ນ. ແຕ່ວ່າດຽວນີ້ກໍຄືເວົ້າຈັ່ງຊີ້ກໍບໍ່ແມ່ນວ່າເວົ້າ ຄືເຮົາຢາກແຕກແຍກຄອບຄົວ ບໍ່ແມ່ນເພິ່ນເນາະ. ຄືນັບມື້ນັບທັນສະໄໝ ເຮົາກໍ ຖ້າຜູ້ໃດມີເງື່ອນໄຂກໍແຍກ ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຊິ ເອີ້ນວ່າຄຽດກັນ ເອື້ອອ້າຍເອື້ອນ້ອງກັນເນາະ. ໂອເຄ ເວລາຍ້າຍຫ້າງພີ່ນ້ອງເອີຍ ມີແຕ່ວ່າມື້ໃດ ມື້ອື່ນ ມື້ແລງນັ້ນແຫຼະ ຖ້າມື້ແລງນ້ອງບອງມາກໍຊິໄດ້ແຈ້ງມື້ແລງເລີຍວ່າ ທາງບ່າວຕູນໄດ້ງົບເທົ່າໃດແລ້ວ ງົບສຳລັບບ່າວຕູນກັບນ້ອງບອງທີ່ຈະສ້າງເຮືອນເນາະ ແລ້ວກະຈະເລີ່ມເຮັດຫຍັງແດ່. ບ່າວຕູນກໍປຶກສາຫຼາຍໆຄົນ ແລ້ວກະມີ ເອີ້ນວ່າມີ FC ຫຼາຍໆຄົນ ເພິ່ນບໍ່ຈັກເພິ່ນວ່າເພິ່ນເປັນຊ່າງບໍ່ ເຄີຍເປັນກຳມະກອນບໍ່ ເພິ່ນຮູ້ວິທີເຮັດເຮືອນແນວໃດ ເພິ່ນແນະນຳບ່າວຕູນວ່າໃຫ້ໃສ່ເສົາກ່ອນ ເພິ່ນວ່າໃສ່ເສົາກ່ອນຈຶ່ງຖົມດິນ ມັນຈຶ່ງແໜ້ນ ເພິ່ນວ່າ. ບາງຄົນວ່າ ຖົມດິນເລີຍບໍ່ເປັນຫຍັງ ຖົມດິນໃສ່ກ່ອນເລີຍກໍບໍ່ເປັນຫຍັງ ເພິ່ນວ່າ. ມັນແລ້ວແຕ່ເຮົາມັກສ່ຳໃດ ແລ້ວກໍຖົມສ່ຳນັ້ນ. ສົມມຸດວ່າຢາກໄດ້ກວ້າງສ່ຳໃດ ຍາວສ່ຳໃດ ກໍຖົມສ່ຳນັ້ນ. ກໍແປວ່າຖ້າເບິ່ງນຳກັນພີ່ນ້ອງເນາະ ໂຕບ່າວຕູນຄິດວ່າກໍອັນໃດມັນງ່າຍກ່ອນ ບ່າວຕູນຊິເອົາໂຕນັ້ນ ຄືຈັ່ງຊີ້ ຢ້ານລົດມັນຊິ ເພາະວ່າລົດມັນບໍ່ມີຢູ່ກັບບ້ານເຮົາພີ່ນ້ອງເອີຍ. ລົດອັນນີ້ ລົດມັນຢູ່ທາງແຂວງອື່ນ ເພິ່ນມາເຮັດເສັ້ນທາງ ເພິ່ນມາເຮັດເສັ້ນທາງແລ້ວ ຢ້ານເພິ່ນແລ້ວກ່ອນ ແລ້ວເພິ່ນຊິເມືອ. ບ່າວຕູນຄິດວ່າບ່າວຕູນຊິຖົມດິນກ່ອນ ຖົມດິນນີ້ແຫຼະ ດິນທາງນີ້ແຫຼະ ຊິຖົມແຕ່ພຸ້ນເລີຍ ໄວ້ບ່ອນນີ້ກໍເຮັດເດີ່ນເຮັດຫຍັງ ບ່ອນທີ່ຈະປູກຮ້ານກໍບ່ອນນີ້ ເປັນເຮືອນຮ້ານພີ່ນ້ອງເອີຍ. ເວົ້າເລື່ອງຂະໜາດນີ້ ເວົ້າເລື່ອງຂະໜາດເຮືອນພີ່ນ້ອງເອີຍ ບ່າວຕູນ ດ້ວຍຄວາມວ່າບ່າວຕູນບໍ່ໄດ້ຮູ້ຫຍັງພີ່ນ້ອງ ບ່າວຕູນບໍ່ໄດ້ຮູ້ເນາະ ບ່າວຕູນວ່າສ່ຳ 7 ຄູນ 7 ພໍດີມີອັນ ເພື່ອນວ່າ FC ທີ່ເພິ່ນເຄີຍເຮັດເຮືອນ ເພິ່ນວ່າ ບ່າວຕູນເອີຍ ເພິ່ນວ່າ ຄັນ 7 ຄູນ 7 ມັນນ້ອຍເດ້ນ້ອງ ເພິ່ນວ່າ ນ້ອຍແຮງເດ້ 7 ຄູນ 7 ໃສ່ບ່ອນຮັບແຂກຂອງນ້ອງ ແລະ ຫ້ອງຂອງນ້ອງ ຄືບ່າວຕູນຢາກໄດ້ສ່ຳສອງຫ້ອງພີ່ນ້ອງເອີຍ ສ່ຳສອງຫ້ອງ ສ່ຳສອງຫ້ອງນັ້ນແຫຼະ ບ່າວຕູນຢາກໄດ້. ທີ່ຈິງອາດຈະໄດ້ ຢາກໄດ້ຫຼາຍຫັ້ນແຫຼະ ແຕ່ວ່າກໍທີ່ຄິດວ່າມັນເປັນໄປໄດ້ປະມານສອງຫ້ອງ ບ່າວຕູນຄິດວ່າ ເພິ່ນທີ່ ເພິ່ນກໍວ່າ ແຮ່ງແບບນ້ອງ ແຮ່ງແບບນ້ອງຢາກໄດ້ສອງຫ້ອງ ເພິ່ນວ່າອ້າຍແນະນຳໃຫ້ນ້ອງ ແມ່ເກັບກາເຟ ເພິ່ນວ່າອ້າຍຢາກແນະນຳໃຫ້ນ້ອງເຮັດປະມານ 8 ຄູນ 11 ເພິ່ນວ່າ 8 ຄູນ 11 12 ນັ້ນແຫຼະ ສ່ຳນັ້ນພໍດີ ເພິ່ນວ່າມັນກໍມີຫ້ອງຮັບແຂກ ມີຫ້ອງນອນ ແລ້ວກໍມີຫ້ອງຂາຍເຄື່ອງ ເພິ່ນວ່າພໍດີເລີຍ. ເສົາປະມານ ເພິ່ນວ່າເສົາປະມານ 15 ເສົາ ເພິ່ນວ່າ. ໂອ້ ດ້ວຍຄວາມບ່າວຕູນເຮົາບໍ່ເຄີຍໄດ້ ບໍ່ເຄີຍມີເຮືອນ ບໍ່ເຄີຍເຮັດເຮືອນ ບໍ່ເຄີຍໄດ້ເຮືອນ ໂອ້ 15 ເສົາ. ບ່າວຕູນລອງກັບໄປນັບເຮືອນເຈົ້າຂອງ ເຮືອນທີ່ຢູ່ປັດຈຸບັນນີ້ ໂອ້ ກາຍ 15 ເສົາ ພີ່ນ້ອງເອີຍ ຈົນ 17 18 ເສົາພຸ້ນ. ແຕ່ວ່າຕາມທີ່ບ່າວຕູນຄິດໜ້ອຍແຫຼະ. ສະຫຼຸບຕອນນີ້ກໍຄືບ່າວຕູນຢາກເຮັດສ່ຳຕາມເພິ່ນເວົ້າຫັ້ນແຫຼະ 8 ຄູນ 11 12 ເສົາກໍປະມານ 15 ເສົາ ລວມກັບຫ້ອງນ້ຳ ເອີຍ ບໍ່ແມ່ນ ລວມກັບເຮືອນຄົວເລີຍ. ເຮືອນຄົວກໍໄປທາງພຸ້ນແຫຼະ ເຮືອນຄົວ ກໍປະມານນີ້ ຢູ່ນີ້ແຫຼະ ຢູ່ໃນລະແວກນີ້ແຫຼະ. ຍັງບໍ່ທັນໄດ້ເຂົ້າໄປຫານ້ອງບອງ ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນແລ້ວບໍ່ ນ້ອງເພິ່ນບໍ່ສະບາຍມື້ວານນີ້. ແຕ່ໄດ້ຍິນຂ່າວໆ ເພິ່ນເວົ້າວ່າໄປເຮັດວຽກສູນລວມ ກໍຄືວຽກສູນລວມໃນໝູ່ບ້ານນັ້ນແຫຼະ ກໍຄືຊາວໜຸ່ມບ້ານ ວຽກສູນລວມ. ບໍ່ແມ່ນວຽກສ່ວນໂຕ ເປັນວຽກສ່ວນລວມ ວຽກໄປເກັບກາເຟ ແບບເຂົາເອີ້ນວ່າເກັບເງິນຂອງຊາວໜຸ່ມ. ແຕ່ຄັນໄດ້ເຂົ້າໄປຈັກໜ້ອຍກໍຊິລອງແວ່ໄປຫາ ຖ້າເພິ່ນບໍ່ຢູ່ກໍບາງເທື່ອຕອນແລງ ບັດເພິ່ນມາຊິໄດ້ແວ່ໄປຫາ ແລ້ວກໍຊິໄດ້ໄປແຈ້ງເລີຍວ່າບ່າວຕູນໄດ້ງົບຫຍັງ ພີ່ນ້ອງເນາະ. ບ່າວຕູນໄດ້ຮັບງົບເທົ່າໃດ ພີ່ນ້ອງເນາະ ຊິໄດ້ໄປແຈ້ງນ້ອງເພິ່ນ. ແລ້ວກະທາງບ່າວຕູນກໍໄດ້ລົມນຳຜູ້ໃຫຍ່ເພິ່ນແລ້ວວ່າ ບາງເທື່ອຈະຊ້າແດ່ຈັກໜ້ອຍ ເພາະວ່າຊ່ວງນີ້ກະບ່າວຕູນເບິ່ງມັນວຽກຢາກຫຼາຍແດ່ ບາງເທື່ອຊິບໍ່ທັນໃນຕອນນີ້ ເພາະວ່າຢູ່ບ້ານນີ້ຄືເພິ່ນຊິ ເອີ້ນວ່າ ຢູ່ບ້ານບ່າວຕູນນີ້ເພິ່ນຊິເຮັດເປັນບຸນບ້ານວ່າຊັ້ນຊະ ບຸນບ້ານ ມໍ່ໆ ນັ້ນແຫຼະ ຊິຮອດແລ້ວພີ່ນ້ອງເອີຍ ປະມານວັນທີ 14 15 ນີ້ແຫຼະ. ຖ້າມີເວລາບ່າວຕູນຊິໄດ້ອັບເດດໃຫ້ເບິ່ງວ່າບຸນບ້ານຂອງບ່າວຕູນເປັນແບບໃດພີ່ນ້ອງເອີຍ ເພິ່ນໄດ້ກິນຫຍັງ ເພິ່ນເຮັດຈັ່ງໃດແດ່. ແລ້ວກະທີ່ແນ່ໆ ນີ້ຊິເອົານ້ອງບອງມາເຮັດກິນເຮັດຢາກພີ່ນ້ອງເອີຍ ເພື່ອຮັບແຂກຮັບຄົນ ຊິເອົານ້ອງເພິ່ນແຫຼະມາ. ກໍຊິໄດ້ເຊີນຫຼາຍໆຄົນເພິ່ນມາລະ ວ່າແຕ່ນ້ອງສາລີ ນ້ອງເດີມ ຊິເຊີນມາຫຼິ້ນ ທີມງານ ພໍ່ແມ່ພີ່ນ້ອງ. ນີ້ ໂອ້ ແມ່ເກັບຢູ່ບ່ອນນີ້. ນີ້ແມ່ນເສັ້ນທາງພີ່ນ້ອງເອີຍ ບ່າວຕູນຢາກໄດ້ຢູ່ນີ້ ຕາມທີ່ບ່າວຕູນຄິດ ແຕ່ວ່າບ່າວຕູນບໍ່ຮູ້ເນາະ ເພິ່ນບອກນ້ອງວ່າບໍ່ໄດ້ໄດ໋ນ້ອງ ເພິ່ນແນະນຳ ເພິ່ນວ່າ ເພາະວ່າຊື່ເສັ້ນທາງ ທາງຜີເຂົ້າອອກ ເພິ່ນວ່າ. ຫ້ວຍ ຢ້ານແລ້ວບ່າວຕູນກໍເລີຍວ່າຫຍັບມາລຸ່ມນີ້ ມັນກໍເໝາະຄືກັນກັບການເປີດຮ້ານຄ້າພີ່ນ້ອງເອີຍ ຖ້າມີງົບໃນຕໍ່ໄປ ໃນຕໍ່ໜ້າ ກໍມັນເໝາະຄືກັນ. ຍາວກໍສ່ຳແຕ່ນີ້ແຫຼະພີ່ນ້ອງເອີຍ ແຕ່ເສົານີ້ຄິດວ່າ ເອີຍ ແຕ່ນີ້ໄປຫາພຸ້ນ ໄປຫາເສົາພຸ້ນ ເສົາລຸ່ມຫັ້ນ ແລ້ວກໍມາພຸ້ນ ຮອດກົກກ້ວຍ ກາຍກົກກ້ວຍ ຮອດກົກອາໂວກາໂດຫັ້ນ ຮອດກົກອາໂວກາໂດ ແລ້ວກໍໄປພຸ້ນ ມາພີ້ ສອງຫ້ອງ ສອງຫ້ອງ ທາງໜ້ານີ້ກະຫ້ອງຮັບແຂກແດ່ ແລ້ວກະບ່ອນຂາຍຂອງ ໃຫ້ນ້ອງບອງເພິ່ນໄດ້ຂາຍຂອງພີ່ນ້ອງເອີຍ ຖ້າບໍ່ມີຫຍັງປ່ຽນແປງ. ຊິເລົ່າເຫດການມື້ວານນີ້ພີ່ນ້ອງເອີຍ ໂອ້ ບ່າວຕູນກໍຈົນຕົກໃຈ ເຫັນນ້ອງບອງເພິ່ນໜ້າຊີດ ແລ້ວກະເຫງົາ ເພິ່ນເຫງົາ. ກະປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍເນາະ ມີແຕ່ບ່າວຕູນກະມາອັບເດດອັນນີ້ແຫຼະ ໃຫ້ແມ່ມັກທີ່ຈະຖົມດິນນີ້ ຖ້າເພິ່ນບໍ່ເກັບ ຄືເຮົາຢາກຈະຖົມດິນ ຄືຢາກຈະຖົມໄວໆນີ້ແຫຼະ ມັນກະເສຍດາຍກົກກາເຟ ເສຍດາຍກາເຟ ຖ້າເພິ່ນບໍ່ເກັບ ໃຫ້ເພິ່ນເກັບກ່ອນເລີຍ ໃຫ້ເພິ່ນເກັບລະແວກນີ້ແຫຼະ ເພື່ອຊິໄດ້ມາຖົມດິນ ແລະ ເລື່ອງດິນນີ້ແມ່ນບ່າວຕູນຍັງຊິສອບຖາມທາງອື່ນອີກ ພີ່ນ້ອງເອີຍ ຍັງຊິສອບຖາມບ່ອນອື່ນ ໂອ້ ໄມ້ ຍັງຊິສອບຖາມບ່ອນອື່ນອີກວ່າຈະມີລາຄາທີ່ຖືກກວ່ານີ້ບໍ່ ຖ້າມັນສ່ຳກັນກະບ່າວຕູນກະຊິເອົາທາງທີ່ມີຢູ່ແລ້ວ ທີ່ມີຕອນນີ້ ທີ່ມີຢູ່ບ້ານນີ້ ຖ້າລາຄາສ່ຳກັນ ຫຼືວ່າລາຄາພໍໆກັນ ບ່າວຕູນກະຊິເອົາຢູ່ນີ້ເລີຍ ບໍ່ຢາກຕິດຕໍ່ຫຼາຍບ່ອນ ກະຊິເອົາຢູ່ບ່ອນນີ້ເລີຍ ຖ້າມັນລາຄາຕ່າງກັນ ຄືຢູ່ນີ້ກະ 700,000 ພີ່ນ້ອງເອີຍ ລາຄາ 700,000 ໂອ້ຍ ບໍ່ໄຫວເດີ 700,000 ລາຄາ 700,000 ຄິດວ່າຖົມແນ່ ສ່ຳ 10 ຄັນນີ້ ໂອ້ ບໍ່ພໍເດີ 10 ຄັນ ເພາະວ່າບ່າວຕູນຢາກຖົມສ່ຳກາຍໜ້າທາງໜ້ອຍໜຶ່ງ ບໍ່ໃຫ້ນ້ຳມັນອັ່ງ ບໍ່ໃຫ້ນ້ຳມັນອັ່ງ ບໍ່ໃຫ້ນ້ຳແຕ່ທາງໄຫຼລົງມາ ແລ້ວກະພໍດີເລີຍ ຖ້າເພິ່ນມາກະໃຫ້ເພິ່ນເຕະອອກເລີຍ ໃຫ້ເພິ່ນເຕະອອກເລີຍ ອີຫີນນີ້ໄປພຸ້ນ ກ້ອນຫີນນີ້ ກະບອກກະເອົາກ້ອນຫີນຫັ້ນມາໃສ່ນີ້ກ່ອນ ແລ້ວກະຈຶ່ງເອົາດິນມາຖົມໃສ່ເລີຍ ທົບ ເອົາດິນມາທັບໃສ່ເລີຍ ມັນກະດີຄືກັນພີ່ນ້ອງເອີຍ. ກະມີແຕ່ວ່າຈັ່ງຊັ້ນແຫຼະພໍ່ແມ່ພີ່ນ້ອງເນາະ ກະມີແຕ່ວ່າຊິຕິດຕໍ່ຫາທາງ ເອີ້ນວ່າບໍລິສັດຂົນສົ່ງແຮ່ຊາຍນີ້ແຫຼະ ພວກນີ້ແຫຼະ ຂົນສົ່ງດິນ ຊິລອງຖາມວ່າເພິ່ນຊິເອົານຳເທົ່າໃດ ແລ້ວກະໄດ້ຂຸດຄົ້ນມື້ໃດ ແລ້ວບ່າວຕູນຊິໄດ້ອັບເດດໃຫ້ເບິ່ງພໍ່ແມ່ພີ່ນ້ອງເນາະ ແລ້ວກະເລື່ອງຕີນເສົານີ້ ບ່າວຕູນກະຍັງຊິໄປຊື້ ຊິໄປຊື້ ມີແຕ່ວ່າຊິ ກະຫຼັງຈາກທີ່ບ່າວຕູນໄປແຈ້ງທາງນ້ອງບອງເພິ່ນກ່ອນ ວ່າເຮົາໄດ້ງົບເທົ່ານີ້ເທົ່ານັ້ນ ແລ້ວກະໄປແຈ້ງຜູ້ໃຫຍ່ ໄປແຈ້ງ FC ທຸກທ່ານ ວ່າເຮົາໄດ້ງົບເທົ່າໃດແລ້ວ ຈຶ່ງຊິໄດ້ດຳເນີນພີ່ນ້ອງເນາະ ດຳເນີນການເລີຍ ກະຊິດຳເນີນສ່ຳເທື່ອລະໜ້ອຍ ເທື່ອລະໜ້ອຍນັ້ນແຫຼະພີ່ນ້ອງເອີຍ ສ່ຳທີ່ມີ ມີອັນໃດເຮັດອັນນັ້ນໄປກ່ອນ ມີງົບດິນເຮົາກະເຮັດງົບດິນໄປກ່ອນ ແລ້ວກະບາງເທື່ອບ່າວຕູນໄດ້ເກັບເງິນເທື່ອເລັກເທື່ອນ້ອຍ ເງິນບ່າວຕູນເອງ ເງິນຢູທູບ ເວົ້າເລື່ອງເງິນຢູທູບແລ້ວຢາກອາຍພີ່ນ້ອງເອີຍ ເດືອນຫວ່າງແລ້ວນີ້ກະພໍໄດ້ຊື້ເຂົ້າກິນຢູ່ ຢູ່ເຮືອນນະ ກະພໍໄດ້ຊື້ເຂົ້າກິນ ພໍໄດ້ເຕີມນ້ຳມັນ ນ້ຳມູກນ້ຳມັນ ພໍໄດ້ເສຍຄ່ານ້ຳຄ່າໄຟຢູ່ ພີ່ນ້ອງເນາະ ກະບໍ່ໄດ້ປະໝາດພີ່ນ້ອງເອີຍ ກະເລື່ອງມີນະມີ ແຕ່ວ່າເລື່ອງຫຼາຍກະອີກເລື່ອງໜຶ່ງ ມັນບໍ່ຫຼາຍພີ່ນ້ອງ ກະມີແຕ່ວ່າຈັ່ງຊັ້ນແຫຼະພໍ່ແມ່ພີ່ນ້ອງເນາະ ກະຊິໄດ້ຈົບຄລິບກ່ອນພີ່ນ້ອງເນາະ ຈະມີຫຍັງເກີດຂຶ້ນ ມີຫຍັງປ່ຽນແປງ ບ່າວຕູນຊິອັບເດດໃຫ້ເບິ່ງໄປເລື້ອຍໆ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້. ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ ສາທຸ. ໂອເຄ ມາພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ. ຄັນກາງເວັນຈັ່ງຊີ້ນີ້ ມັນຢາກ ຄັນແດດນີ້ ຢາກແຈ້ງແດ່ກ້ອງພີ່ນ້ອງເອີຍ. ຖ້າສ່ຳໃດສ່ຳໜຶ່ງນີ້ ໂອ້ ບໍ່ຢາກເຫັນຄືມື້ວານນີ້ ມັນເບີແຮງ. ດຽວມີເງິນກ່ອນ ຊິຊື້ເຄື່ອງໃໝ່ ພໍ່ແມ່ພີ່ນ້ອງເອີຍ.